ຖ້າເພິ່ນວັດແທກແລ້ວມັນຈະຍາກນະ ກໍເລີຍຕ້ອງໄດ້ສ່ວນໄວ້ ສ່ວນເອົາ ສ່ວນກັບຄືນອີກ ພີ່ນ້ອງເອີຍ. ກໍຊິດົນເຕີບຢູ່ ສ່ວນ ເອົາ ພີ່ນ້ອງເອີຍ ເປີດພາບມາກະຈະທຳງານໂອກ່ອນມື້ນີ້ ພີ່ນ້ອງເອີຍ. ຫຼັງຈາກມາແຕ່ວຽກແຕ່ງານເນາະ ພໍດີທາງຕູ້ອ້ວນລາວມາຖາງຫຍ້າມື້ນີ້ ຕອນເຊົ້າວ່າຊິຖາງ ມັນຮ້ອນແດດແຮງ ພີ່ນ້ອງເອີຍເນາະ ກໍເລີຍໄປວຽກຊະກ່ອນ ແລ້ວກໍກັບມາ ພໍດີຕູ້ອ້ວນລາວຖາງຊ່ວງຕອນບ່າຍໆ ບ່າຍໂມງກວ່າໆ ຫຼືວ່າເກືອບ 2-3 ໂມງນີ້ແຫຼະ ພີ່ນ້ອງເນາະ ແດດອ່ອນໆ ລາວຖາງເປັນທີ່ຮຽບຮ້ອຍແລ້ວ ຕອນນີ້ກໍໄດ້ ດຽວເຄຍສະຖານທີ່ ພີ່ນ້ອງເອີຍ ເຄຍສະຖານທີ່ ມື້ອື່ນເພິ່ນຈະມາວັດແທກເນາະ ກໍເລີຍຕ້ອງໄດ້ສ່ວນຊາຍອອກ ພີ່ນ້ອງເອີຍ ມັນຈັ່ງບໍ່ເກະກະສະຖານທີ່ທີ່ເຮົາຈະເຮັດເນາະ. ນີ້ແຫຼະ ຊິຕັ້ງກ້ອງໄວ້ນີ້ແຫຼະ ພີ່ນ້ອງເອີຍ ຊິຕັ້ງກ້ອງໄວ້ເນາະ ນີ້ແຫຼະເນາະ ພີ່ນ້ອງເອີຍ. ລາວກະສ່ວນເປັນທີ່ຮຽບຮ້ອຍແລ້ວ ເອີຍ ບໍ່ແມ່ນສ່ວນເປັນທີ່ຮຽບຮ້ອຍ ເວົ້າຜິດໄດ໋ ພີ່ນ້ອງເອີຍ ມືດແດ່ເນາະ. ນີ້ ນີ້ ພີ່ນ້ອງເອີຍ ເຄຍສະຖານທີ່ ຕູ້ອ້ວນລາວກໍຖາງຍົງຖາງຫຍ້າ ຖາງຫຍ້າອອກແປນເອີດເຕີດເນາະ. ໂອ້ ຖາງຮຽບຮ້ອຍແລ້ວ ພີ່ນ້ອງເອີຍ ນີ້ແປນແລ້ວເນາະ. ແລ້ວກະມື້ອື່ນ ມື້ອື່ນນີ້ກະເພິ່ນຈະມາວັດແທກ ວັດແທກ ກໍເລີຍນີ້ແຫຼະ ຕ້ອງໄດ້ສ່ວນຊາຍອອກ ພີ່ນ້ອງເອີຍ. ມື້ກ່ອນນະ ບ່າວແສງກໍສ່ວນຊາຍອອກມານີ້ເນາະ ເພາະວ່າຕອນແລກນະ ຄິດວ່າຈະເຮັດຫ້ອງນ້ຳກ່ອນ ຈະໄດ້ປັບແປງຫ້ອງນ້ຳ ແລ້ວກະຈະໄດ້ເກາະອອກອີກຫ້ອງໜຶ່ງຊີ້ນະ ພີ່ນ້ອງເອີຍ. ກໍເລີຍສ່ວນຊາຍອອກ ເພື່ອວ່າຊິໄດ້ກໍ່ອອກໄປອີກປະມານແມັດ 50 ເນາະ ກໍເລີຍຕ້ອງໄດ້ສ່ວນຊາຍອອກມາ ເພື່ອວ່າຈະກໍ່ເກາະອອກໄປອີກຫັ້ນນະ ພີ່ນ້ອງເອີຍ. ບັດນີ້ພໍດີວ່າຈະໄດ້ເຮັດເຮືອນຢູ່ໃນນີ້ເນາະ ຈະເຮັດເຮືອນຢູ່ນີ້ແຫຼະ ກໍເລີຍຕ້ອງໄດ້ສ່ວນກັບຄືນ. ຫ້ອງນ້ຳກໍຍັງບໍ່ທັນໄດ້ເຮັດ ພີ່ນ້ອງເອີຍ ຫ້ອງນ້ຳກໍຍັງບໍ່ທັນໄດ້ເຮັດ ກໍເລີຍໄດ້ສ່ວນກັບຄືນບາດນີ້ ພີ່ນ້ອງເອີຍເນາະ. ຫ້ອງນ້ຳກໍຈະເຮັດປົກກະຕິ ບໍ່ໄດ້ຕໍ່ບາດນີ້ ເພາະວ່າສະຖານທີ່ມັນຈຳກັດວ່າຊັ້ນຊະເນາະ ສະຖານທີ່ມັນຈຳກັດ ພີ່ນ້ອງເອີຍ ກໍເລີຍຕ້ອງໄດ້ສ່ວນກັບຄືນມາເນາະ ເພື່ອວ່າໃຫ້ເພິ່ນວັດແທກສະດວກສະບາຍ ພີ່ນ້ອງເອີຍເນາະ. ຄ່ຳແລ້ວ ຄ່ຳແລ້ວ. ຫືມ? ຄ່ຳແລ້ວ. ຫຍັງລະ ເຮົາຈິດ? ຄ່ຳແລ້ວ ເຮັດຫຍັງກັນແດ່? ເອົ້າ ເຮັດວຽກເຮັດງານແລ້ວ. ໂອ້ ພໍດີເລີຍ ໄປກ່ອນ ໄປກ່ອນ ພໍດີເລີຍ ພໍດີເລີຍ. ສະບາຍດີ ສະບາຍດີ. ແລ້ວກໍມາແຕ່ນາ. ເອີ ມາແຕ່ນາບໍ່ ດຳນາບໍ່? ດຳນາເດ້. ເອີ ນີ້ຊິກາງຄືນນີ້ ເຮົາຊິຊວນຊາຍອອກມານີ້ແຫຼະ. ເອົາ ມັນຈັ່ງບໍ່ຮ້ອນເນາະ ກາງຄືນນີ້ແຫຼະ ບໍ່ຍາກດອກ. ເຮັດກາງຄືນຕິ ຈັ່ງເຢັນ. ງານໂອເນາະ ຄືນໄດ້ບໍ່? ຍັງບໍ່ຮ້ອນເດ້. ເພາະວ່າເພິ່ນຊິມາມື້ອື່ນນີ້ເດ້ ກໍເລີຍຕ້ອງຊວນໄວ້. ມາມື້ນີ້ ເອົາໃຫ້ແລ້ວມື້ນີ້ເລີຍບໍ່? ເອີ ແລ້ວເລີຍແຫຼະ. ກິນເຂົ້າກິນນ້ຳນຳກັນກ່ອນກໍໄດ້ ຈັ່ງເມືອຂ້ວຍຈີດໍນະ. ນ້ອງຊາຍເດ້? ຮະ? ນ້ອງຊາຍມາແຕ່ບ້ານ. ນ້ອງຊາຍມາແຕ່ບ້ານ. ເມືອກ່ອນໄປ ອາບນ້ຳໄດ້ກ່ອນໄປ ດຽວຂ້ອຍໄປແທນກ່ອນນະ. ໂອ້ຍ ຍາກບໍ່? ຄັນບໍ່ຍາກ ຄັນຍາກແລ້ວກໍຢ່າ ຄັນຍາກແລ້ວກໍຢ່າ. ຈິດ ໄອ້ຈິດ. ເອີ ຍາກກໍຢ່າເນາະ. ເອົາໄປ ເອົາໄປ ບໍ່ເປັນຫຍັງ ຄັນຍາກແລ້ວກໍຢ່າ. ເອີ ບໍ່ເປັນຫຍັງ. ບໍ່ເປັນຫຍັງ. ໂອ້ ເອົາ ຢ່າວ່າເຈົ້າ ຢ່າວ່າຍາກເລີຍນະ ຢ່າວ່າໃຜມານະ. ເອົາ ຖ້າພໍ່ຖ້າແມ່ ຖ້າແມ່ເນາະ ຖ້າແມ່ລາວມາ ອັນນ່າ ດຳນາຊ່ອຍ. ເອີ ຂ້ອຍຊວນ ນີ້ຊວນໄປເລື້ອຍກໍແລ້ວນີ້ນະ ຍາກດອກ ຢ່າວ່າ ເຮັດຫຍັງຊະ? ເອີ ຫັ້ນ ເອີ ຂໍໂທດຫຼາຍໆ. ເອີ ລູກຊຸ່ງລູກຊີ້ນເນາະ ລືມ. ເອີ ລືມ ບໍ່ເປັນຫຍັງດອກ. ເອີ ຂໍໂທດຫຼາຍໆເດີ. ໂອ້ຍ ຂ້ອຍຄືຢາກຊ່ອຍແທ້ນີ້ ຈຳເປັນແທ້ຫວາ. ໂອ້ຍ ຂໍໂທດຫຼາຍໆນີ້. ເປັນຫຍັງດອກ ໄວ້ຂ້ອຍຊວນຜູ້ດຽວກໍໄດ້ດອກ ເຫັນວ່າກໍໄດ້ເນາະ. ເອີ ເອົາໆ ມັນບໍ່ແຈ້ງດອກ ໄປ. ເອີ ມັນ ໂອ້ຍ ບໍ່ຮອດດອກ ກະດຽວ ຊວນຕອນນັ້ນກະປະມານ 2 ຊົ່ວໂມງແລ້ວ ພຸ້ນນະ. ດຽວ ເມືອຫ້ອຍລູກຊີ້ນກ່ອນ ເພາະວ່າ ຍັງຂາຍຕະຫຼາດນັດບໍ່ມື້ນະ? ເອີ ແມ່ນໆໆ ມາຄ່ຳໄດ້ຊະ. ເອົາ ຂ້ອຍໄປເອົາຂອງຊ່ວງເຊົ້າ. ມັນເຮັດວຽກໄດ້ຊະ ມັນກໍເລີຍວ່າເອົາອີກກ່ອນ ເອົາອີກກ່ອນ ແລ້ວຄ່ຳ. ໂອເຄ ໂອເຄ ບໍ່ເປັນຫຍັງ. ໂອເຄ ໂອເຄ ໄປກ່ອນ ສະບາຍດີ. ໂອເຄ ດຽວຂ້ອຍຊິພຸ້ນແຫຼະ ຊວນໄປເລື້ອຍໆ ບໍ່ເປັນຫຍັງດອກ. ໂອ້ຍເນາະ ເຫັນວ່າກໍເຫັນແຕ່ຊິຢາກຊ່ອຍໂລດ ວ່າກໍໄດ້ ເຫັນ ເອີ ເນາະ ນີ້ຊິຕັ້ງກ້ອງໄວ້ປະມານນີ້ແຫຼະ ພີ່ນ້ອງເອີຍ. ປາກົດ ປາລຸກ ປາຄໍ ປາລຸກ ປາຂາວ. ຢາກລອຍເລີຍພີ່ນ້ອງເອີຍເນາະ. ອັນນີ້ກໍໄດ້ ແມ່ນຸ່ນວ່າຂວດຈິດລໍຢູ່ເນາະ ກິນເຂົ້ານະ ພີ່ນ້ອງ ປະມານນີ້ເນາະ. ເພາະວ່າມັນ ຢ້ານເວລາເພິ່ນວັດແທກແລ້ວມັນຈະຍາກນະ ກໍເລີຍຕ້ອງໄດ້ສ່ວນໄວ້ ສ່ວນເອົາ ສ່ວນກັບຄືນອີກພີ່ນ້ອງເອີຍ. ກໍຊິດົນເຕີບຢູ່ ສ່ວນ ເມື່ອກ່ອນກໍສ່ວນອອກຈາກນີ້ກໍປະມານ 2 ຊົ່ວໂມງ 3 ຊົ່ວໂມງນີ້ແຫຼະ ສ່ວນກັບອີກບາດນີ້ພີ່ນ້ອງເອີຍ. ເພາະວ່າເອົາໄວ້ເຮັດຫ້ອງນ້ຳນີ້ແຫຼະເນາະ ຊາຍນີ້ກໍໄດ້ ເພາະວ່າຍັງຊິເຮັດປັບແປງຫ້ອງນ້ຳໃໝ່ຢູ່ນະພີ່ນ້ອງ ກໍເລີຍຕ້ອງເຮັດສ່ວນໄວ້ເນາະ. ແພງເດ້ ໃຫ້ຊາຍນີ້ກໍໄດ້ ເພື່ອຊິ ອັນນີ້ມັນແຈບໄປຊື່ພີ່ນ້ອງເອີຍເນາະ ລົດໜຶ່ງໄປ 9 ແສນ ໂອ້ ເນາະ ບໍ່ໄດ້ພີ່ນ້ອງເອີຍ ມັນຊິຖືກ ມັນຊິຖືກໃຈພີ່ນ້ອງ. ຊາຍນີ້ກໍໄດ້ ຕ້ອງໄດ້ສ່ວນປະໄວ້. ມີແຕ່ຊາຍ ເພາະວ່າເອົາມາເຮັດ ເຮັດຫຍັງກໍຕອນນັ້ນ ເທພື້ນນີ້ແຫຼະ ບໍ່ພໍ ກໍເລີຍໄດ້ສັ່ງເພີ່ມ. ໂທ້ ແມ່ນເພິ່ນກໍເຮັດອັນໃຫ້ກິນຢູ່. ແຮ່ເອົາໄວ້ສ່ວນເຂົ້ານຳດັງ ເອົາຊາຍກ່ອນ. ເຮັດກາງເວັນບັດຮ້ອນພີ່ນ້ອງເອີຍ ແດດແຮງອີ່ຫຼີໄດ໋ໝໍ ຮ້ອນແຮງເພຍໆເຄາະ. ກາງຄືນຄືນີ້ມັນກະບໍ່ເອົາປານໃດ. ອໍ ເຈົ້າ ໄດ້ແອວຂະໜາດພີ່ນ້ອງເອີຍ. ເຜືອກນີ້ໃກ້ຊິ 5 ໂມງ ຊິ 5 ໂມງ ອັນວ່າເອົາໄວ້ໃໝ່. ເອົາໄວ້ໃກ້ໆ ແລ້ວກໍສ່ວນຕໍ່ໄປອີກ ຈຶ່ງບໍ່ໄດ້ຊິດໄກປານໃດພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິວັດທ່າໃດພີ່ນ້ອງ ມື້ອື່ນມາເນາະ ມີແຕ່ເຮົາມ້ຽນໄວ້ກ່ອນ. ຍິງເອົາຈັກສອງກ້ອນ. ເຕີມເງິນນະມີບໍ່? ບັດມັນເຕີມເງິນມີບໍ່? ບັດເຕີມແລ້ວບໍ່? ບັດມັນເຕີມເງິນ ບັດມັນເຕີມເງິນ ພີ່ນ້ອງເອີຍເນາະ. ລູກຄ້າເພິ່ນເຂົ້າມາກໍໄດ້ ບັດບໍ່ທັນໄດ້ເຕີມເງິນວ່າຊັ້ນ. ໄປເລີຍນະ. ຈະເອົາແນວມາຂັງນີ້ກ່ອນ ພີ່ນ້ອງເອີຍ. ກໍຮ້ອນແຮງອີ່ຫຼີພີ່ນ້ອງເອີຍ ຮ້ອນ ຮ້ອນ ເສື້ອປຽກເບິດເລີຍ ເສື້ອປຽກເບິດ. ມັນແຈກແຕ່ຊາຍກໍໄດ້ເນາະ ກໍເລີຍເນາະ ມັນແຈກແລ້ວ. ເອົາ ສ່ວນໃໝ່ມັນກໍຢາກສູງໆ ໜ້ອຍໜຶ່ງ. ໂອ້ ມັນຊິຕົກໄປຮອດໃສລະພີ່ນ້ອງເອີຍ ເຮືອນກໍໄດ້ເນາະ. ເຮົາວັດແທກດີໆ ໄດ້ກະ 7 ແມັດ. ບໍ່ໄດ້ 6 ຄູນ 7 ກະເອົາ 7 ຄູນ 5. ຖ້າວ່າມັນບໍ່ໄດ້ຫັ້ນນະ ເຮົາກະເວົ້າເລື່ອງລາຄາລົດລົງກັນໃໝ່ພີ່ນ້ອງເອີຍ ຖ້າມັນບໍ່ໄດ້ອີ່ຫຼີ ຕາມສະພາບດິນມັນເນາະ ດິນມັນບໍ່ຢາກນັ້ນປານໃດ. ດຽວພັກເບຣກກິນເຂົ້າກ່ອນພີ່ນ້ອງເອີຍເນາະ ຈັ່ງລຸຍຕໍ່ອີກບາດນີ້ ກໍປວດຊິລໍບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ກະກິນເຂົ້າແລ້ວ ແລ້ວກະຊິຕໍ່ອີກບາດນີ້ພີ່ນ້ອງ ຈົນແລ້ວພຸ້ນແຫຼະ. ມັນກະໃຊ້ເວລາດົນເຕີບຢູ່ ເພື່ອເຮົາສວນແລ້ວເນາະ ເວລາມັນກະຍືດຍາວແລ້ວ ຈະຂໍຈົບຄລິບໄວ້ກ່ອນເນາະ. ພໍ້ກັນໃໝ່ເດີພີ່ນ້ອງເດີ ຜິດພາດອັນໃດກະຂໍໂທດຂໍອະໄພ. ສຳລັບຄລິບນີ້ລຳລາໄປກ່ອນ ສະບາຍດີພີ່ນ້ອງ.